ສະບາຍດີເນາະ. ຄລິບນີ້ກໍຊິມາສອນເນາະ ການສ້າງຟອມບັນທຶກເນາະ. ກໍມາຕໍ່ກັນເລີຍ ກໍມີແຕ່ໃຫ້ເຂົ້າມາ Sublime ເນາະ ເຂົ້າມາ Sublime ເລີຍ. ໃນການສ້າງຟອມເນາະ ກໍຕ້ອງເປັນພາສາ HTML ກໍພິມໃສ່ເລີຍ HTML ເນາະ ແທັກເປີດແທັກປິດຕ່າງໆເນາະ H ຕໍ່ມາແມ່ນ Title ເນາະ Title ນີ້ກໍຊິໃສ່ຫຍັງກໍໄດ້ ໃສ່ວ່າ My Project ສຳລັບບ່ອນນີ້ໃຫ້ຂຽນວ່າ Body ເນາະ. ໂຄດພວກນີ້ກໍບໍ່ໃຫ້ລືມເນາະ ແນ່ນອນເຮົາຕ້ອງໄດ້ໃສ່ຢູ່ແລ້ວ. ຂຽນໃສ່ເລີຍເນາະ Form ຮູບແບບການສົ່ງຄ່າຂອງຟອມເນາະ Method ເທົ່າກັບ Post ເນາະ P ໃສ່ແທັກ P ເນາະ ໃສ່ວ່າ Customer Name Input ເນາະ Type Text ເນາະ Name ເທົ່າກັບ txt Customer Name ເນາະ. ໂຕຕໍ່ມາກໍມີແຕ່ Copy ເລີຍ Copy ແລ້ວກໍ Paste ເນາະ. ແປງເນາະ ແປງບ່ອນນີ້ ໂຕນີ້ກໍເປັນ Last Name Name ກໍໃຫ້ປ່ຽນເນາະ ຢູ່ບ່ອນ Name ນີ້ ໃຫ້ປ່ຽນເປັນ txt Last Name ບ່ອນນີ້ Tel ເນາະ ເບີໂທ ໃສ່ວ່າ txt Tel ໂຕນີ້ເຮົາຈະມາເຮັດປຸ່ມເນາະ. ປຸ່ມກໍ Input Type Submit Name ກໍ btn Name ເນາະ ເທົ່າກັບ btn Save Value ເນາະ Value ແມ່ນຂໍ້ຄວາມທີ່ສະແດງຢູ່ໃນປຸ່ມ ເອົາໃສ່ວ່າ Save ອາດຈະໃສ່ອີກປຸ່ມໜຶ່ງເນາະ ປຸ່ມນີ້ເປັນປຸ່ມ Reset Type ເທົ່າກັບ Reset Value Value ເທົ່າກັບ Reset ກໍກົດ Save ເນາະ ແລ້ວກໍເຂົ້າມາໜ້າເວັບເລີຍ ກໍ localhost slash workshop 123 ກໍຊິໄດ້ມາຈັ່ງຊີ້. ດຽວເຮົາຈະມາຈັດໜ້ອຍໜຶ່ງເນາະ ຈັດ Layout ໃຫ້ມັນພຽງກັນໜ້ອຍໜຶ່ງ. ໂຕນີ້ກໍມີແຕ່ໃຫ້ຄລິກຂວາ ແລ້ວກໍເຂົ້າໂຕນີ້. ສຳລັບຜູ້ທີ່ໃຊ້ Firefox ເນາະ ມັນຂຽນວ່າ Inspect Element ເນາະ. ໂຕນີ້ແມ່ນເຮົາຈະມາລອງໃສ່ CSS ເຂົ້າໄປເບິ່ງເນາະ ແລ້ວເຮົາຈັ່ງເອົາໄປໃສ່ໃນໂຄດຂອງເຮົາຢູ່ພີ້ເນາະ. ແຕ່ເຮົາມາລອງເບິ່ງຢູ່ນີ້ກ່ອນ. ວິທີກະໃຫ້ກົດໃສ່ນີ້ເນາະ ກົດໃສ່ແທັກ P ໂຕນີ້ເນາະ ກໍລອງມາຂຽນຢູ່ນີ້ເລີຍ ຂຽນ CSS ເຂົ້ານີ້ເນາະ Margin Left 40 ພິກເຊວ 41 42 ໂອເຄ ເອົາ 42 ກໍໄດ້ເນາະ ກໍໃຫ້ Copy ເອົາ ຄລິກຂວາ Copy ເນາະ. ຫຼັງຈາກນັ້ນກໍໃຫ້ມາ Sublime ເນາະ. ແລ້ວມາຂຽນໂຄດໃສ່ບ່ອນນີ້ ສະໄຕເນາະ ເທົ່າກັບ ພາດເຂົ້າໄປ ເຊບ. ຫຼັງຈາກນັ້ນກໍມາລອງຣີເຟຣຊເບິ່ງ ສັງເກດມັນກໍຊິພຽງກັນເລີຍເນາະ ເຂດນີ້. ໂຕນີ້ຈະພາຝັງໂຄດ CSS ເຂົ້ານີ້ເລີຍ ຈະບໍ່ໄດ້ຂຽນແຍກໄຟລ໌ເນາະ. ຄັນໃຜຊິແຍກໄຟລ໌ກໍໄດ້ ແຕ່ວ່າເຮົາຂຽນໂປຣເຈັກນ້ອຍໆ ເຮົາອາດຈະໃສ່ສ່ຳນີ້. ໂຕຕໍ່ມາເນາະ ແມ່ນໂຕເບີໂທ ໂຕນີ້ກໍໃຫ້ຄລິກຂວາເນາະ ເຂົ້າບ່ອນເກົ່ານີ້ລະ. ໂຕນີ້ກໍມາຂຽນໂຄດໃສ່ຄືເກົ່າ ມາຈິນເລັບເນາະ ເອົາເປັນ 50 ພິກເຊວ. ມັນກໍຍັງບໍ່ພຽງເທື່ອເນາະ ກໍຕ້ອງໄດ້ຫຍັບຂຶ້ນໄປອີກ ກົດເລື່ອນໆຂຶ້ນເນາະ ເພີ່ມຈຳນວນພິກເຊວເຂົ້າໄປ. ໂຕນີ້ຢູ່ປະມານເນາະ 84 ກໍກັອບປີ້ເນາະ. ບ່ອນນີ້ກໍໃຫ້ຂຽນໃສ່ຄືເກົ່າເນາະ ສະໄຕເທົ່າກັບ ຣີເຟຣຊເບິ່ງໃໝ່ເນາະ. ໂອເຄ ສຳລັບພວກນີ້ຄືກັນເນາະ ປຸ່ມຄືກັນ ປຸ່ມໂຕນີ້ກໍອາດຈະກັອບເອົາເຂດເທິງນີ້ເລີຍ ກັອບມາຮອດນີ້ເນາະ ຄອນໂທຣ C ເນາະ ແລ້ວກໍຄອນໂທຣ V ລົງໄປ. ກໍລອງມາຣີເຟຣຊເບິ່ງວ່າມັນຢູ່ເຂດໃດ. ເຂດໂຕນີ້ເຮົາອາດຈະຫຍັບຂຶ້ນມາອີກ ເອົາປະມານ 95 95 ບໍ່ໄດ້ກໍເອົາ ອາດຈະເອົາ 110 ຊະ ກໍປະມານສ່ຳນີ້ເນາະ. ໂອເຄເນາະ ວິດີໂອນີ້ກໍຖືວ່າສ້າງຟອມ ຟອມມັນກໍເອົາຄ່າວໆເນາະ ກໍບໍ່ໄດ້ເອົາລະອຽດຫຍັງຫຼາຍ. ສຳລັບໃຜທີ່ໃຊ້ບູດສະແຕັບເນາະ ກໍອາດຈະສະດວກກວ່ານີ້ເນາະ ໃນການຈັດໜ້າຕາໃຫ້ມັນງາມຕ່າງໆ. ດຽວມີເວລານະ ຊິມາສອນບູດສະແຕັບ. ກຽມຕົວພົບກັບຄລິບຕໍ່ໄປເນາະ. ຄລິບຕໍ່ໄປເຮົາຈະມາເຮັດໂຕບັນທຶກຂໍ້ມູນນີ້.